ສະບາຍດີເນາະ ສະບາຍດີ. ມື້ນີ້ກະຊິມາເຮັດແກງເຫັດເຜາະເນາະ ເພາະວ່າລ້າງຜັກກ່ອນເນາະ. ເຫັດເຜາະເຮົາກະຢູ່ໃນນີ້ ຊື້ມາເຄິ່ງໂລ 70 ກວ່າບາດ ໂລໜຶ່ງ 150 200 ກະມີເນາະ. ອັນນີ້ໂລ 150 ຊິລອງແກະເບິ່ງວ່າຊິເປັນຈັ່ງໃດເນາະ. ພໍກິນຂອງເພິ່ນຢູ່ດອກ. ໂອ້ຍ ມີເນົ່າມີຫຍັງແດ່ແຫຼະເນາະທຸກຄົນເນາະ ປະສົມປົນເປື້ອນກັນ. ມີເນົ່າແດ່ ບໍ່ເນົ່າແດ່ເນາະ. ດຽວ ໜັກດິນ. ກໍໄດ້ແຕກກະເກັບໃສ່ນີ້. ສີຫຍັງ? ດິນ. ບໍ່ຄືດອກ. ດິນຊາຍກໍມີເນາະ. ໂອ້ ເຫັດຄືມັນໃຫຍ່ຈັງລະ ມາເບິ່ງນະ. ບໍ່ແມ່ນເຫັດເຜາະທຳມະດາດອກ ເຫັດເຜາະ. ເປັນຈັ່ງໃດ? ບໍ່ແມ່ນເຫັດເຜາະທຳມະດາຫຍັງວະ. ມັນໃຫຍ່ ໂອ້ ເກີດມາບໍ່ເຄີຍເຫັນເຫັດເຜາະໃຫຍ່ປານນີ້ຈັກເທື່ອ. ໃສ່ ໂອ້ໂຫ ໃຫຍ່ກວ່າປາມື. ກິນໄດ້ຢູ່ເດ້ ເກັບຖິ້ມແດ່. ອັນນີ້ກິນບໍ່ໄດ້ແລ້ວນີ້ ເບິ່ງ. ລ້າງຕໍ່ເນາະທຸກຄົນເນາະ ລ້າງຈົນວ່າເພິ່ນຊິຂາວ ຈົນວ່າກິນໄດ້ເນາະ ບໍ່ມີດິນເນາະ. ຜູກໃນຕະກ້າໃນດ່ຽມມັນເນາະ ເຮັດກັນແບບນີ້ລະມັ້ງ ກໍບໍ່ຮູ້ຄືກັນ. ດຽວບັດນີ້ຈັ່ງມາເບິ່ງວ່າ ເບິ່ງຕອນເຂົາລ້າງແລ້ວເນາະທຸກຄົນເນາະ. ນີ້ເນາະທຸກຄົນເນາະ ຕ້ອງເອົາຂອງຂູດເກົ່າເນາະ ຈຶ່ງຊິໄດ້ກິນ. ສ່ຳຊິໄດ້ກິນບໍ່ແມ່ນເລື່ອງງ່າຍເດີ້ທຸກຄົນ. ຊື້ເອົາໂຕເຂົາລ້າງແລ້ວເດີ້ທຸກຄົນເດີ້ ຄັນວ່າຄົນຊິກິນກໍໄດ້ເນາະ. ເບິ່ງສະພາບຄົນລ້າງໜ້າສົມກັບ ໂລ ເຄິ່ງໂລໄດ້ສ່ຳນີ້ກໍຖືວ່າຂີ້ດິນ ດິນເນາະ ມີດິນຫຼາຍແດ່ ແລ້ວກະໂຕແຕກໂຕເພແດ່ເນາະທຸກຄົນ ໂຕແຕກ. ເສຍດາຍດິນທີ່ເຂົາຂຸດມາໃສ່ຫັ້ນແຫຼະ. ດຽວໄປເຈີກັນຕອນແກງເນາະທຸກຄົນນະ. ນີ້ ເຊິ່ງເຂົາບໍ່ໄດ້ເອົາເດ້ ເຂົາຖ້າເອົາກໍຕອນ 2 ບາດ. ຄືນ້ອຍໆ. ຊິເຮັດມັນກໍງ່າຍ ຫາງ່າຍກວ່າລ້າງເຫັດອີກ. ຫານີ້ງ່າຍເລີຍເນາະ ຫາງ່າຍກວ່າລ້າງເຫັດ ຕົ້ນໆຈະມາລ້າງທີ່ມັນແຕກ. ຫາດີກວ່າມາລ້າງເຫັດແລ້ວ. ເຂົາໃຫ້ໄປຫາ ກໍໃຫ້ລ້າງເຫັດນີ້ ຊິເອົາໂຕໃດ? ໄປຫາເລີຍ. ຫ້າວເນາະ. ເບິ່ງດິນ ແດງຂັບຫຼັງຢູ່. ຢາກເຮັດບໍ່ງ່າຍນະ. ມື້ນີ້ກະລ້າງແລ້ວເນາະ. ໄດ້ສ່ຳນີ້ແຫຼະທຸກຄົນ. ເຮົາມາແກງເດີ. ໄປເບິ່ງຄລິບເຕັມໃນຊ່ອງຢູທູບເນາະ. ດຽວເຮົາເອົາຄລິບຍາວລົງເດີໃນຊ່ອງຢູທູບ. ອັນນີ້ກະມີກິ່ນຫອມແຫຼະເນາະ. ດຽວເຮົາຊິໃສ່ຜັກ ກະຖືວ່າກິນໄດ້ເລີຍເນາະ. ກິ່ນຫອມໜ້ອຍໜຶ່ງເນາະ. ລອງເບິ່ງວ່າຊິເປັນຈັ່ງໃດ ເຫັດເຜາະນະ. ໃສ່ຜັກຂະແຍງ ຜັກຕິວ. ດຽວມາຊີມເບິ່ງນ້ຳມັນເນາະ ວ່າຊິສົ້ມບໍ່ ຜັກອັນນີ້. ຜັກອັນນີ້ເພິ່ນວ່າສົ້ມນະ. ສົ້ມເນາະ. ອັນນີ້ກໍໃສ່ຜັກແລ້ວເນາະ. ດຽວມາຊີມເບິ່ງ. ພໍດີເລີຍເນາະ. ອຮ່ອຍເນາະ ສ່ຳນີ້. ນີ້ເຮົາກໍຕັກໄປກິນເນາະ ພໍແລ້ວ. ຟ້າຮ້ອງເນາະ ຝົນຊິຕົກແລ້ວ ແຖວນັ້ນຕົກຢູ່ບໍ່ເນາະ? ມາກິນ ມີໄດ້ດອກ ໄປມີໄດ້. ຊິມາສຳພາດຄົນກິນເຫັດເຜາະນຳມື້ນີ້. ອໍ ຮ້ອນບໍ່? ຮ້ອນເຫັດເຜາະຫຼືຮ້ອນເຂົ້າ? ເຫັດເຜາະ. ເປັນຈັ່ງໃດ ແຊບບໍ່? ແຊບກໍແຊບ ບໍ່ແຊບກໍຄືບໍ່ແຊບເນາະ. ບໍ່ເຄັມ ບໍ່ຈາງ ບໍ່ນົວ. ຫາຍຂອງແກງວະ? ຫຶ? ຫາຍຂອງແກງ. ຫຶ? ເຮັດຂໍມື້ໜຶ່ງ ເສຍເງິນ 4-5,000 ນີ້ນະ. ພະຍາຍາມຊິເຮັດໂຕໃຫ້ມັນໄດ້ແບບຢູ່ແຖວບ້ານ ບ້ານຝັ່ງ ກິນເຂົ້າກັບເຫັດ ກິນເຂົ້າກັບຫຍັງ. ແບບກິນເຂົ້າບໍ່ອີ່ມນະ ຍັງກິນເຂົ້າຢູ່ ຢູ່ເຮືອນ ຢູ່ແຖວບ້ານ ເຂົາບໍ່ຈັກກິນໄດ້ກັບເຂົ້າ. ເພິ່ນນອນກໍຊິຂໍໂຕໄວ້ຊ່ຳນີ້ເນາະ ປາກຮ້ອນ ຊື້ຂອງໄລ່ຄວັນ ເພາະວ່າມັນຮອດລະດູການເລີຍເດ້ ເດືອນ 6. ຜັກແຖວລາວນີ້ ຜັກເຕັມ ແບບໜຶບໆ ໜຶບໆ ມີຢາ ແມ່ນ. ກິນແບບນີ້ເນາະ ຕາກ້ອງກໍກິນນຳຄືກັນນະ ບໍ່ໄຫວ ລໍບໍ່ໄຫວ ຕາກ້ອງບໍ່ໄດ້ກິນເຂົ້າແຕ່ເຊົ້ານະທຸກຄົນ. ເຮັດພ້ອມ ດຽວແກງຈັ່ງໜ້ອຍ. ສຳລັບຄລິບນີ້ກໍຝາກໄວ້ສ່ຳນີ້ເນາະທຸກຄົນເນາະ ບາຍບາຍ.